ບາກບໍ່ລູກ ຊີວິດບໍ່ມີພໍ່ມີແມ່? ລຳບາກ. ແຕກເບິດແລ້ວບໍ່ລູກ? ໂດຍ. ພີ່ນ້ອງເອີຍ ຄົບກະແຕກເບິດເລີຍ. ນັ້ນແຫຼະ ເນາະ. ໂອ້ຍ ປາແດກແຊບບໍ່? ບໍ່. ເຮີ້ຍ ບໍ່ໃສ່ ບໍ່ໃສ່. ໂອ້ ກິນແນວນີ້ເລີຍ. ໂດຍ. ໂທ້ ສະພາບ ແຊບບໍ່? ບໍ່ແຊບປານໃດ. ບໍ່ໄດ້ແຊບປານໃດ. ໂດຍ. ອີຫຍັງເຖິງແຊບລູກ? ເຈົ້າຢາກກິນຫຍັງແຊບ? ຢາກກິນໝີ່. ຢາກກິນໝີ່. ໂອ້ ເຈົ້າເຄີຍໄດ້ກິນຢູ່ບໍ່? ໄດ້ກິນໝີ່ກໍບໍ່ໄດ້ກິນ ກິນເຂົ້າກັບນ້ຳຕາພີ່ນ້ອງ. ໂອ້ຍ ຢ່າໃຫ້ແມ່ລູກຫຼານ ກິນເຂົ້າກັບນ້ຳຕາບາດນີ້. ເຈົ້າໄປຮ້ານຄ້າ ເຈົ້າຢາກໄປກິນເອງໃດ? ນັ່ງເບິ່ງ ນັ່ງເບິ່ງຊື່ໆນີ້. ໂອ້ ເຈົ້າຢາກຢູ່ບໍ່ ຂະໜົມ ຢາກບໍ່? ຢາກ. ໂອ້ ແຕ່ບໍ່ມີເງິນຊື້ ເຈົ້າກໍນັ່ງເບິ່ງຊື່ບໍ່? ໂດຍ. ອັນນີ້ແຫຼະເຮືອນລາວກໍຕອບຂອບຢູ່ ປະມານນີ້. ມາແລ້ວນີ້ ອັນນີ້ບໍ່ເຈົ້າຢາກ? ຮະ? ຕຳ ເອີ ບໍ່ແມ່ນ ອ້າຍນົງມື້ນີ້ເປັນມືກອງອີກແລ້ວ ມືກອງບໍ່ເຈັບ. ໄປເລີຍ ໄປເລີຍ ໄປເລີຍ. ໂອ້ໂທ້ ສະບາຍໄປໂຮງຮຽນພີ່ນ້ອງເອີຍ. ໂທ້ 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 ກັບມາ ກັບມາ ກັບ ກັບ. ສ້າງຊີວິດໃໝ່ໃຫ້ນ້ອງພີ່ນ້ອງເອີຍ ໃຫ້ນ້ອງເພິ່ນມີຄວາມສຸກແດ່. ເຊົາມາແຕ່ນ້ອຍແລ້ວ ບໍ່ໄດ້ຫຍັງພີ່ນ້ອງເອີຍ ເຮົາກໍຢາກຊ່ອຍນ້ອງ. ນຳ 500,000. ແມ່ນ. ນຳຂ້ອຍມີຢູ່ລ້ານໜຶ່ງ. ມີລ້ານໜຶ່ງ. ໂດຍ. ມີແຕ່ວ່າຈັ່ງຊີ້ເດີ ເຮົາຊິເອົາເງິນນີ້ນີ້ ເຮົາຊິເກັບໄວ້ນຳເຮົາ. ໂດຍ. ເຮົາຊິຊື້ໄມ້ຊື້ຕອກຫັ້ນແຫຼະ ມາເຮັດເຮືອນຄົວຄືເຫັນແຫຼະພີ່ນ້ອງເອີຍ. ໂດຍ ເດີ. ໂດຍ. ໂອເຄ ພໍ່ພີ່ນ້ອງເນາະ ທາງທີມງານເຮົາກໍເດີນທາງມາບ້ານຕາກຽວພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ ມາຫານ້ອງອັບດຸນພີ່ນ້ອງ ອັບດຸນ ອັບລຸນ ອີ່ຫຍັງປະມານນີ້ແຫຼະພີ່ນ້ອງເນາະ. ຊື້ເຄື່ອງຊື້ຂອງມາໃຫ້ຫຼາຍສິ່ງຫຼາຍແນວພີ່ນ້ອງເນາະ. ເປັນງົບມາຈາກຜູ້ໃຫຍ່ໃຈບຸນ ກໍຄືເອື້ອຍແອນຈາກອຸດອນພີ່ນ້ອງເນາະ ປະເທດໄທພີ່ນ້ອງເນາະ. ດຽວວ່າກັນວ່າມີຫຍັງແດ່ເນາະ ກ່ອນຊິໄປໃຫ້ໄປມອບ ກະກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປຫານ້ອງອັບດຸນກັນເລີຍພີ່ນ້ອງເນາະ. ໄປດີເດີ. ສະບາຍດີ. ຊ່ອງ CEO ພີ່ນ້ອງ ນີ້ CEO ນີ້ເອີ້ນວ່າຫຍັງ ຜູ້ກຳກັບຊ່ອງບ່າວຕຽງ Channel ອັນນີ້ CEO ລາວໃຕ້ພີ່ນ້ອງ. ໄປ ເອົາເຄື່ອງເອົາຂອງໄປມອບນ້ອງອັບດຸນ. ໄປໃຫ້ເລີຍບໍ່? ບໍ່ຮູ້ວ່າ ໄປ ລົງບັດນີ້ ຫຼາຍສິ່ງຫຼາຍແນວຫຼາຍອັນເດ້ພີ່ນ້ອງ ເຕັມເລີຍ. ຊື້ມາ ອ້າຍແອນເພິ່ນໃຫ້ຊື້ທີ່ນອນ ຊື້ຈັກກະຍານ ແລ້ວກະຊື້ເຄື່ອງຄົວ ຈັກກະຍານນີ້ ຊ່ວຍດ້ວຍ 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 ຊ່ວຍດ້ວຍ. ບ່າວເມກເປັນຄົນເລືອກໃຫ້ເດ້ນີ້ ຕຳ ນີ້ ເອົາເຄື່ອງໃຊ້ໃນຄົວພີ່ນ້ອງ ແລ້ວກໍອັນນີ້ ແລ້ວກໍທີ່ນອນຢູ່ໃນ ນ້ອງອັບດຸນມານີ້ ນ້ອງອັບດຸນ. FC ເຕັມພີ່ນ້ອງເອີຍ. ນີ້ ສະບາຍດີນ້ອງ. ໂດຍ ເພິ່ນ ສະບາຍດີທາງນັ້ນອີກ. ໂດຍ ສະບາຍດີ ເວົ້າແບບອ່ອນໆ. ອ້າວ ເວົ້າເບິ່ງ ແອບເບິ່ງ. ໂດຍ ວ່າ ໂດຍ ເດີ ອ້າວ ພຸ້ນ ເຄື່ອງເຈົ້າ ເຄື່ອງ ໄປເຂົ້າໃນເຮືອນບາດນີ້. ນີ້ໆ ປະຢູ່ນີ້ແຫຼະ ໄປ ເຂົ້າໄປນັ່ງໃນບາດນີ້. ເຮືອນເຈົ້າຄືເຕັມ ໄດ້ບໍ່ ຫຼືວ່າຂຶ້ນອັນນີ້ບໍ່? ຢາກເຕັມ ມັນຈະຄືດີ ເນາະ ເຕັມເລີຍພີ່ນ້ອງ ຕາມສະພາບແລ້ວມັນຄັບແຄບ ເຮັດຈັ່ງໃດ? ເອົາໃຫ້ນະ ບ່າວເມກ ໂທ້ ເປັນຊຸດເລີຍພີ່ນ້ອງເອີຍ. ເຕັມເລີຍເຮືອນນີ້ ທີ່ນອນ ເອື້ອຍແອນເພິ່ນຈັດການ ໂທ້ ຂຶ້ນເທິງເລີຍຊະ ຂຶ້ນເທິງ ຂຶ້ນເທິງ ຂຶ້ນໄປຈັດການພຸ້ນ ຂຶ້ນ ແປງດີໆ ແປງສາດ ແປງ ໂອເຄ ອ້າວ ອັນນີ້ສາດ ນັບວ່າບໍ່ມີສາດ ຂຶ້ນມາເບິດທາງນີ້ ນັ່ງຢູ່ຫັ້ນ ຍາດປູໃຫ້ ເຕັມເລີຍນະ. ເອົາ ໄປຂຶ້ນມານີ້ ມາ ບ່າວເມກຂຶ້ນ ແກະໃຫ້ນ້ອງເພິ່ນເບິ່ງວ່າມີຫຍັງແດ່. ນັ່ງລົງ ໂທ້ ຮະ ເປັນຫຍັງ ມາບາດນີ້ ແກະນັ່ງ ບ່າວເມກ ໄອ້ນົງມື້ນີ້ເປັນມືກອງອີກແລ້ວ ມືກອງບໍ່ເຈັບ. ຄົບຊຸດ ຄົບຊຸດເລີຍ ຄົບຈົບໃນເຊັດດຽວ ນີ້ ນີ້ ກະຕ່າ ຮູ້ບໍ່ເຮັດຫຍັງນີ້? ຮູ້ບໍ່? ຮູ້ບໍ່? ເຮັດຫຍັງ? ເຮັດເຄື່ອງ ໂອເຄ ອັນນີ້ເດ້ ຄຸ ເຮັດຫຍັງ? ຕັກນ້ຳ ຕັກນ້ຳ ນີ້ ກະຈອກ ຈອກ ຕິດແດງທຳໄມບໍ່ແມ່ນ? ແບບ ນີ້ເດ້ ຈອກ ຈອກ ເຮັດຫຍັງຈອກ? ດື່ມນ້ຳ ພີ່ນ້ອງເອີຍ ອັນນີ້ເດ້ ຕັກນ້ຳ ອາບນ້ຳ ເຮັດຫຍັງອີກບາດນີ້? ຕົວນີ້ເດ້ ແນວລ້າງຖ້ວຍບ່ວງ ໂດຍ ນີ້ແຫຼະ ເຫັນນ້ອງລາກໝາກຢາ ຄລິບບ່າວເມກ ພີ່ນ້ອງເອີຍ ໂດຍ ນີ້ ລ້າງໂດຍມື ພີ່ນ້ອງ ແລ້ວກໍນີ້ ອີ່ຫຍັງນີ້? ສະໄລ ຄືຮູ້ ຮູ້ຢູ່ເພິ່ນກະ ຕົວນີ້ອີກ ນີ້ ເຄີຍເຫັນຫຍັງນີ້? ຮູ້ບໍ່? ເຮັດສົ້ມຕຳຫັ້ນນະ ບໍ່ເຄີຍໃສ່ ບໍ່ເຄີຍໃສ່ບໍ່? ເອົາ ໂທ້ໆ ບາດມືເດີ ນີ້ ຕົວນີ້ອີກ ບ່ວງ ບ່ວງ ພີ່ນ້ອງເອີຍ ຊື້ໃຫ້ນ້ອງເພິ່ນ ນ້ອງເພິ່ນບໍ່ມີບ່ວງເດ້ ນີ້ ໜຶ່ງ ສອງ ສາມ ປະມານ 10 ນີ້ແຫຼະ 10 ບ່ວງ ນີ້ ກະຕິບເຂົ້າ ຕິບເຂົ້າ ອ້າວ ນີ້ ໄຮໄລ ອີ່ຫຍັງນີ້? ບໍ່ຮູ້ບໍ່? ຄົກ ເຫັນນ້ອງຕຳມື້ນັ້ນ ມັນແຕກ ພີ່ນ້ອງເອີຍ ຊື້ໃໝ່ຊະ ໂຕດີເລີຍ. ນີ້ ໂຕນີ້ເດ້. ສາກ ອັນນີ້ຄົກ ນີ້ ໂອ້ ບໍ່ໄດ້ເດ້. ໂອ້ຍ ມີດ ນີ້ ຈອງ ອີ່ຫຍັງ ບ່ວງ ຊີມແນວກິນນະ. ໂຕນີ້ ຮູ້ບໍ່ນີ້ ພາສາເຮົາ ກະເນາະ ກະເນາະ. ແປແດ່ ແປ ຂຽງ ຂຽງ ກະເນາະ ກະເນາະ. ໂຕນີ້ເດ້ ເອົາໂຕນີ້ກ່ອນຊັ້ນ ໂຕນີ້ ຮູ້ບໍ່ວິທີໃສ່ນີ້ ຮູ້ບໍ່? ໃສ່ຫຍັງນີ້ ເຮັດຫຍັງນີ້ ຮູ້ບໍ່? ຂົ້ວຫຍັງ? ຂົ້ວໄຂ່ ຂົ້ວຜັກ. ໂຕນີ້ເດ້ ບໍ່ຮູ້. ໄປ ໂຕນີ້ ບາດນີ້ ນີ້ ພາເຂົ້າ ພາເຂົ້າ ກະຖາດ. Hello, yes, what is your name? What is your name? ເອື້ອຍແອນເພິ່ນບອກໃຫ້ຊື້ພີ່ນ້ອງ ຊື້ໃຫ້ມັນຄົບເລີຍ ບໍ່ເກັບໄວ້. ແໝ່ ເອື້ອຍເພິ່ນຕັ້ງໃຈເດ້ ຕອນນີ້ກັບອັນນີ້. ໂອເຄ ຂວດນ້ອງ ບໍ່ແມ່ນໄມ້ເບິດແລ້ວບໍ່ຈັກ. ນີ້ ໂຕນີ້ ຄືຈຳພາສາລາວ ບໍ່ຮູ້ພາສາລາວ. ເອົາ ບໍ່ເມກເວົ້າບໍ່? ອັນນີ້ຂອງງຸ້ມຂອງກິນ. ເວລາຈະໄວ້ຂອງກິນແລ້ວຈະງຸ້ມໃຫ້ແມງວັນເຂົ້າ ປະມານນັ້ນ. ອັນນີ້ອີກບາດນີ້ ແມ່ ໝໍ້ ໝໍ້ ຄິດວ່າບໍ່ຮູ້ໝໍ້ ບັດເທີ. ອັນນີ້ ອັນນີ້ເອົາໄວ້ເຮັດຜັດໝີ່ ບໍ່ແມ່ນ ບໍ່ແມ່ນ ເອົາໄວ້ປີ້ງຊີ້ນເດີ ເຫຼັກປີ້ງ ເຫຼັກປີ້ງ. ອັນນີ້ ຖ້ວຍ ອ້າຍຊື້ຫຼາຍເກີນໄປຫຼືວ່າໜ້ອຍ? ຖ້ວຍນີ້ ຫຼາຍ ຄັນຫຼາຍກໍເສຍເມືອເດ້. ພໍດີເນາະ ພໍດີນີ້ໃສ່ປະຢັດແດ່ ຮຽບຮ້ອຍ. ກະນີ້ສາດເດີ ຊິໄປປູຢູ່ໃສບັດນີ້? ພຸ້ນ ໄປປູຢູ່ຫັ້ນກໍໄດ້ ແຕ່ວ່າປູຢູ່ນີ້ ແລ້ວກໍເອົາໂຕນີ້ໄປປູຢູ່ຫັ້ນ ປ່ຽນກັນພີ່ນ້ອງເອີຍ. ໄຂ່ຜູ້ໃດນີ້? ໄຂ່ເອົາມາໃຫ້ ໄຂ່ອ້າຍ ໄຂ່ບໍ່ແມ່ນບໍ່? ແລ້ວກໍນີ້ຜ້າຫົ່ມ ໃຫ້ອ້າຍປູເລີຍບໍ່? ປູເລີຍບໍ່? ບໍ່ ເປັນຫຍັງ? ປະ ປະກ່ອນເນາະ. ໂດຍ ໂອເຄ ວ່າທີມງານເຮົາເມື່ອແລ້ວຈຶ່ງວ່າກັນ ພີ່ນ້ອງເອີຍ. ໄປຖ່າຍຮູບກ່ອນ ພີ່ນ້ອງເອີຍ. ບໍ່ເຫັນຜ້າຫົ່ມນີ້. ໂອເຄ ມາຖ່າຍຮູບ ໄດ້ບໍ່? ເນາະ ນົບມື. ໂອເຄ ໄປ ບັດນີ້ລົງລຸ່ມ ບັດນີ້ລົງລຸ່ມພຸ້ນເດີ ບັດນີ້ເດີ. ໄດ້ຢູ່ນີ້ ຫຼາຍບໍ່? ຫຼາຍບໍ່? ໄປລົງກ່ອນພີ່ນ້ອງ ລົງລຸ່ມ. ມີອີກ ຍັງມີຢູ່ພີ່ນ້ອງເອີຍ. ນີ້ ນີ້ ເອົາບໍ່? ເອົາ ເອົາອອກຊະນີ້ເນາະ. ເອື້ອຍເພິ່ນໂອນເງິນມາໃຫ້ 6,000 ບາດເນາະ ແກະໃຫ້ເລີຍຊະ. ແກະເອງຊະ. ເອົາ ຂັບເບິ່ງ ລອງເບິ່ງ. ເປັນຢູ່ບໍ່? ເປັນບໍ່? ພຸ້ນໆ ໄປເບິ່ງນັ້ນ ພຸ້ນໆ ໄປທາງ ນີ້ ໆ ຂີ່ອອກທາງ ຂີ່ອອກທາງ. ໂຕໆ ບໍ່ໄດ້ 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 ດຽວໆໆ ຈິກອອກກ່ອນ ມັນຜືດ ຮູ້ສຶກວ່າ. ຕົວໃດອີກມັນຜືດ? ນີ້ ມາລະ ໄປ ຂີ່ ພຸ້ນ ໄປ ໄປເລີຍ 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 ໄປເລີຍ. ໂອ້ໂທ້ ສະບາຍໄປໂຮງຮຽນພີ່ນ້ອງເອີຍ. ໂທ້ໆ ກັບມາ ກັບມາ ກັບ ກັບ. ສ້າງຊີວິດໃໝ່ໃຫ້ນ້ອງ ພີ່ນ້ອງເອີຍ ໃຫ້ນ້ອງເພິ່ນມີຄວາມສຸກແດ່. ເຊົ້າມາແຕ່ນ້ອຍແລ້ວບໍ່ໄດ້ຫຍັງພີ່ນ້ອງເອີຍ ເຮົາກໍຢາກຊ່ອຍນ້ອງ. ເບຣກຢູ່ບໍ່? ໄປ ມາ ບາດນີ້ໄປເຂົ້າໃນ. ນະ ບໍ່ມີ ຕົວນີ້ແມ່ນນີ້ກ່ອນ. ຊິຈອດຢູ່ໃສບາດນີ້ ລົດກາງຄືນຈອດໃສ? ຢູ່ໃນ ຢູ່ໃນນີ້ບໍ່? ບໍ່ໄດ້ຕິ ເປີດປະຕູບໍ່ໄດ້ ປະຕູນ້ອຍ. ໄປ ເຂົ້າມາບາດນີ້ ມາ ມາ ເຂົ້າມາ ມາ ບໍ່ເມກ ນັ່ງ ກໍໄດ້ ນັ່ງນີ້ກໍໄດ້ ນັ່ງ ມາໃກ້ໆ ບໍ່ເມກ ມາ. ພໍດີເອື້ອຍເພິ່ນໂອນເງິນມາໃຫ້ 6,000 ບາດພີ່ນ້ອງ 6,000 ບາດ. ຕອນນີ້ຕໍ່ຊື່ລາຍການມື້ນີ້ ຕໍ່ຊື່ ແຕ່ວ່າລົດຖີບມັນບໍ່ຢູ່ໃນຫັ້ນ. ນີ້ 6,000 ບາດ. ແຕ່ວ່າທາງຮ້ານເພິ່ນຫັກເປີເຊັນອອກ 3% ນີ້ຍັງເຫຼືອຢູ່ ຖ້າໄລ່ເປັນເງິນກໍ 3,957,000 ພີ່ນ້ອງນະ. ແຕ່ວ່ານີ້ເງິນເຫຼືອນີ້ ບັດນີ້ ນີ້ເງິນເຫຼືອ ທາງບໍ່ເຈັບກໍ 15,000 ແຕ່ວ່າໃນລົດນະ ແຕ່ວ່າເຮົາຊິປຶກສາຕົວນີ້ນີ້ ນີ້ເງິນເຫຼືອ ເຫຼືອເທົ່າໃດ? 1,500,000 1,500,000 ແມ່ນ ນຳຂ້ອຍມີຢູ່ລ້ານໜຶ່ງ ມີລ້ານໜຶ່ງ ໂດຍ ມີແຕ່ວ່າຈັ່ງຊີ້ເດີ ເຮົາຊິເອົາເງິນນີ້ນີ້ ເຮົາຊິເກັບໄວ້ນຳເຮົາ ໂດຍ ເຮົາຊິຊື້ໄມ້ຊື້ຕອກຫັ້ນແຫຼະ ມາເຮັດເຮືອນຄົວຄືເຫັນແຫຼະພີ່ນ້ອງເອີຍ ເດີ ໂດຍ ບອກແມ່ເຖົ້ານຳ ວ່ານຳນ້າບ່າວນີ້ມີເງິນຢູ່ 1,500,000 ເງິນມັນເຫຼືອ ແລ້ວກະຊິແຈ້ງໃຫ້ເອື້ອຍເພິ່ນອີກເທື່ອໜຶ່ງວ່າເງິນນຳເຮົາເຫຼືອເທົ່ານີ້ເທົ່ານີ້ ຈາກການຊື້ຈັກກະຍານ ຊື້ທີ່ນອນ ແລ້ວກະຊື້ຂອງໃຊ້ນັ້ນແຫຼະ ໃນເຮືອນຄົວນ້ອງເພິ່ນ ໂດຍ ເຫຼືອນັ້ນມັນເຮົາຊິເຮັດເຮືອນຄົວນະ ຄືອານົງເພິ່ນວ່າແຕ່ທຳອິດແຫຼະ ເຮົາຊິສົມທົບໃສ່ ແລ້ວກໍມີອີກຜູ້ໃຫຍ່ໃຈບຸນທ່ານໜຶ່ງອີກ ເຂົ້າມາອີກ 300,000 ກີບ ກໍພໍດີນຳເຮົາກໍ 1,800,000 ພໍດີ 1,800,000 ພໍດີລວມທັງຂອງລ້ານໜຶ່ງກໍພໍດີເປັນ 2,800,000 ເປັນ 2,800,000 ໂດຍ ວ່ານັ້ນ ບໍ່ຮູ້ວ່າເຮົາຊິຊື້ຫຍັງ ແຕ່ປຶກສາ ແລະປຶກສານຳກັນນະ ອານົງນີ້ ປຶກສານຳກັນວ່າເຮົາຊິຊື້ຫຍັງ ໂດຍ ທີ່ແນ່ໆນີ້ ເຮົາບໍ່ໄດ້ເຮັດເຮືອນຢູ່ນີ້ ເຮົາຊິໄປເຮັດເຮືອນພຸ້ນແຫຼະ ຢູ່ຫັ້ນ ເຮົາກໍໄປເບິ່ງດິນເປັນທີ່ຮຽບຮ້ອຍແລ້ວ ທາງພີ່ນ້ອງເພິ່ນກໍໃຫ້ປຸກຢູ່ຫັ້ນ ຢູ່ນີ້ກໍເຂົາຊິເຮັດເດີ່ນ ບາງທີກໍເຂົາຊິເຮັດຮ້ານອີ່ຫຍັງ ກໍປະມານນີ້ພີ່ນ້ອງ. ແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນອ້າຍແອນ ເອື້ອຍແອນເພິ່ນ ຢູ່ອຸດອນ ປະເທດໄທເດີ. ນີ້ພະນົມມື ແລ້ວກໍຂອບອົກຂອບໃຈເອື້ອຍເພິ່ນ ໄປ ພະນົມມື ນີ້ເນາະ ຂອບໃຈ ຂອບໃຈ. ເອົາ ອ້າຍຊິພາເວົ້າເດີ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ ເອື້ອຍແອນ ເອື້ອຍແອນ ທີ່ເມດຕາສົງສານຫຼານ ທີ່ເມດຕາສົງສານຫຼານ ຂໍໃຫ້ ເອີ້ນວ່າຫຍັງ? ເພິ່ນເອີ້ນວ່າຫຍັງ? ເອື້ອຍແອນຫັ້ນນະ. ເພິ່ນຖືກເອີ້ນແນວໃດ? ນີ້ບໍ່? ນ້າສາວ ນ້າບ່າວ ອີ່ຫຍັງກະ ເອື້ອຍແອນກໍອາດຈະເປັນປ້າກໍໄດ້. ຂອບຄຸນຫຼາຍໆເດີປ້າ. ຂອບຄຸນຫຼາຍໆເດີປ້າ ທີ່ເມດຕາສົງສານຫຼານ ທີ່ເມດຕາສົງສານຫຼານ. ຈັ່ງໃດກໍຂໍໃຫ້ປ້າ ຈັ່ງໃດກໍຂໍໃຫ້ປ້າ ຈົ່ງມີແຕ່ຄວາມສຸກ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ສຸຂະພາບແຂງແຮງ. ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸໝັ້ນຂວັນຍືນ. ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ. ໃຫ້ມາເທົ່າໃດ ໃຫ້ມາເທົ່າໃດ ກໍຂໍໃຫ້ ກໍຂໍໃຫ້ ໄປຫາເອື້ອຍ ຫຼືວ່າປ້າ ໄປຫາເອື້ອຍ ປ້າ ປ້າ ຮ້ອຍເທົ່າພັນເທົ່າ ຮ້ອຍເທົ່າພັນເທົ່າ. ສາທຸ ສາທຸ. ບ່າວຈຽບກໍບໍ່ຈັກຊິອວຍພອນມັນເດີ ມັນຈະຈັ່ງຊັ້ນເດີ. ໂດຍ. ແຕ່ວ່າທາງເຮົາກໍບໍ່ມີຫຍັງຫຼາຍ ພີ່ນ້ອງກໍມາມອບເຄື່ອງເພິ່ນ ເພາະວ່າທາງທີມງານເຮົາພຸ້ນລະຊິລົງໄປກັນດອນ ແຕ່ວ່າເດີນທາງກັບເດີມື້ນີ້ເດີ. ໂດຍ. ເງິນນີ້ເອົາໄວ້ນຳນ້າບ່າວເດີ ເຫັນບໍ່? ລ້ານຫ້າ ຕົວນີ້ ເອົາ 2000 ໄປຊື້ຂະໜົມ ຊື້ຂະໜົມເດີ. ພໍດີລ້ານຫ້າ ແລ້ວກໍລ້ານແປດນຳເຮົາ ເອົານະ ໄປ ປະມານນີ້ແຫຼະເດີ ສູ້ໆເດີ. ເຮືອນຊານກໍປະມານນີ້ແຫຼະພີ່ນ້ອງ ໄປ ຂີ່ລົດບັດນີ້ ເລາະບັດນີ້ ໄປໂຮງຮ່ຳໂຮງຮຽນ ໄປບັດນີ້. ໂອເຄ ພໍ່ແມ່ພີ່ນ້ອງເນາະ ທາງບ່າວຈຽບ ແລະກະທີມງານ ຂໍອະນຸຍາດເດີນທາງກັບກ່ອນພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນເອື້ອຍແອນເພິ່ນເນາະ ທີ່ໄວ້ວາງໃຈບ່າວຈຽບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ເອື້ອຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລະກະໃຫ້ລ່ຳໆລວຍໆ ສາທຸ. ເຈີກັນພີ່ນ້ອງຄລິບໜ້າ ສຳລັບຄລິບນີ້ ສະບາຍດີເດີ ໄປ ບາຍບາຍພີ່ນ້ອງ.